ວັດຖຸດິບທີ່ຈະມາເຮັດຂະໜົມຖົ່ວແປບສາມສີຂອງເຮົາເນາະ. ສີຂາວມາຈາກເຜືອກ, ສີມ່ວງມາຈາກມັນມ່ວງ ແລະ ສີເຫຼືອງມາຈາກໝາກອຶເດີ້. ທຳອິດເນາະ ເຮົາຈະເຮັດສີຂາວກ່ອນ ກໍຄືເອົາເຜືອກທີ່ວ່າເຮົາໄປໜຶ້ງ ຫຼືວ່າເຮົາຕົ້ມມາເນາະ ປົນໃສ່ແປ້ງ ຄັ້ນໃສ່ກັນເດີ້ ຄັ້ນໃສ່ໃຫ້ມັນເຂົ້າກັນດີເນາະ. ຫຼັງຈາກຄັ້ນແລ້ວ ແລ້ວໃຫ້ເຮົາຄ່ອຍຕື່ມນ້ຳເນາະ ຖ້າວ່າມັນແຫ້ງເກີນໄປ. ແລ້ວມາເຮັດຕໍ່ມາເນາະ ກໍຄືສີເຫຼືອງ ໝາກອຶ. ໝາກອຶນີ້ຄືກັນເນາະ ເຮົາຈະເອົາໄປຕົ້ມ ຫຼືວ່າເຮົາໄປໜຶ້ງກ່ອນກໍໄດ້ເນາະ. ຫຼັງຈາກນັ້ນເຮົາກໍມາຄັ້ນໃສ່ແປ້ງ. ຫຼັງຈາກຄັ້ນແລ້ວ ແລ້ວກໍຖ້າມັນແຫ້ງແລ້ວ ເຮົາກໍຕື່ມນ້ຳເນາະ. ອັນນີ້ສີມ່ວງຈາກມັນມ່ວງເດີ້ ເອົາມັນມ່ວງໃສ່ລົງໄປໃນແປ້ງເນາະ ແລ້ວກໍຄັ້ນເຂົ້າກັນຄືເກົ່າເນາະ. ຫຼັງຈາກຄັ້ນແລ້ວ ແລ້ວຮູ້ສຶກວ່າມັນແຫ້ງຫັ້ນນະ ເຮົາກໍເອົານ້ຳຕື່ມເນາະ ເອົານ້ຳຕື່ມໃສ່ ຄັ້ນໄປແບບນີ້ເດ້ ເຮົາຄ່ອຍຕື່ມນ້ຳເນາະ ຄ່ອຍຕື່ມນ້ຳລົງໄປ. ເວລາຕື່ມນ້ຳແລ້ວ ແລ້ວກໍເອົາມາກິ້ງເບິ່ງເນາະ ຄັນວ່າມັນໄດ້ ມັນຈະເຫຼື້ອມ ແປ້ງຈະເຫຼື້ອມ ຈະອີ່ມນ້ຳຫັ້ນນະ. ລອງປັ້ນເບິ່ງ ປັ້ນແລ້ວມັນບໍ່ແຕກເນາະ ມັນບໍ່ແຕກ ສະແດງວ່າມັນໄດ້ແລ້ວ ແປ້ງໄດ້ແລ້ວ ກໍຖືວ່າກະກຽມຂັ້ນຕອນຕໍ່ໄປເລີຍບາດນັ້ນ. ສ່ວນປະສົມທີ່ໃສ່ຖົ່ວແປບເນາະ ໝາກຖົ່ວຂຽວແມ່ນເຮົາໄປໜຶ້ງກ່ອນເດີ້ ໝາກງາກໍຊິຂົ້ວເນາະ ເຮັດແຈ່ວຈ້ຳ. ໝາກງາເຮົາຂົ້ວໃຫ້ໄຟອ່ອນເນາະ ຂົ້ວໃຫ້ຈົນມັນຫອມ ແລ້ວເຮົາກໍມາຊາວໃສ່ນ້ຳຕານກັບເກືອ ເອົາໄວ້ຈິ້ມຂະໜົມຖົ່ວແປບເນາະ. ຄົນໃສ່ກັນແລ້ວ ແລ້ວກໍປະໄວ້. ບາດນີ້ເຮົາມາເຮັດໄສ້ເນາະ ໝາກຖົ່ວຂຽວທີ່ວ່າເຮົາມາໜຶ້ງໄວ້ ເຮົາມາໃສ່ເກືອ ແລ້ວກໍຊາວໃສ່ໄວ້ເນາະ ເອົາໄວ້ເຮັດຫໍ່ໄສ້ຂະໜົມຖົ່ວແປບ. ໝາກຖົ່ວນີ້ເຮົາມາຄືນໜຶ່ງເນາະ ມາແລ້ວກໍເຮົາມາໜຶ້ງ ໜຶ້ງຈົນມັນສຸກພຸ້ນແຫຼະເນາະ. ນີ້ ແປ້ງໄດ້ແລ້ວເຮົາຈະປັ້ນແບບນີ້ເນາະ ຄ່ອຍປັ້ນໄປ ມັນບໍ່ຕິດມືເນາະ ແລ້ວກໍບໍ່ແຕກ ຈັ່ງຊີ້ນີ້ແມ່ນມັນໄດ້ເດີ້. ສຳລັບວິທີການທົດສອບແປ້ງເນາະ ຂອງແຕ່ລະສີແມ່ນແບບນີ້ເດີ້. ຢູ່ໃນຊາມນີ້ເນາະ ຫຼືວ່າພະທາດນີ້ ເຮົາກໍຊິໂຮຍແປ້ງສິງກະໂປເນາະ ເພື່ອບໍ່ໃຫ້ຕິດ. ເຮົາປັ້ນເປັນກ້ອນ ແລ້ວກະແຜ່ອອກຈັ່ງຊີ້ເນາະ ເຮັດເປັນກ້ອນມົນໆ ແຜ່ອອກມົນໆເນາະ. ເວລາເຮົາພັບໃສ່ຈະເປັນຖົ່ວແປບທີ່ວ່າງາມຫັ້ນນະ ຂະໜົມເຮົາຈະງາມເນາະ. ເຮັດແບບນີ້ໄປເລື້ອຍໆຈົນຄົບສາມສີ ແລ້ວກະຂະນະນັ້ນເວລາເຮົາປັ້ນຢູ່ນີ້ ເຮົາກໍໄປຕົ້ມນ້ຳເນາະ ນ້ຳຢູ່ໃນໝໍ້ຫັ້ນກໍມີໃບເຕີຍເນາະ ຕົ້ມນ້ຳໃຫ້ຟົດ. ເວລາເຮົາປັ້ນແລ້ວ ເຮົາກໍເອົາລົງໄປຕົ້ມເນາະ. ນີ້ໝໍ້ຕົ້ມນ້ຳຂອງເຮົາເນາະ ຟົດແລ້ວ ເຮົາກໍເອົາຂະໜົມລົງໄປຕົ້ມ ບໍ່ຕ້ອງຄົນເນາະ ປະໃຫ້ລອຍຂຶ້ນມາເອງນະ. ເວລາແປ້ງຖົ່ວແປບສຸກ ແປ້ງຖົ່ວແປບຈະລອຍຂຶ້ນມາເອງເດີ້. ຫຼັງຈາກແປ້ງສຸກລອຍຂຶ້ນມາແລ້ວເນາະ ເຮົາກໍເອົາມາໃສ່ໄສ້ ແລ້ວກໍຮອງດ້ວຍໝາກພ້າວທັງລຸ່ມ ທັບໃສ່ກັນ ແລ້ວເອົາບ່ວງນະກົດ ກົດ ກົດເນາະ ພໍໃຫ້ເພິ່ນຕິດກັນເນາະ ໃຫ້ຂະໜົມຕິດກັນ ແບບນີ້. ເຮັດຈັ່ງຊີ້ໄປຈົນເບິດເດີ້ ບໍ່ວ່າຈະເປັນສີມັນມ່ວງ ເຜືອກ ຫຼືວ່າໝາກອຶ ກໍເຮັດແບບນີ້ຄືກັນເນາະ. ແລ້ວເຮົາກໍໄປປະໃສ່ຈານໄວ້. ຕອນປະໃສ່ຈານກະຫາແນວມາປົກໄດ້ເນາະ ເພາະວ່າຢ້ານມັນແຫ້ງເດີ້. ຖ້າວ່າເຮົາເຮັດແລ້ວເນາະ ກະຄືວ່າໃຫ້ໃຊ້ຖົງມືເນາະ ຈັບ ເພື່ອວ່າຈະເຮັດໃຫ້ຂະໜົມຂອງເຮົາຫັ້ນນານບູດເນາະ. ເວລາຊິເອົາໃສ່ກ່ອງເນາະ ເພື່ອຊິເອົາຂາຍບໍ່ ຫຼືວ່າຊິເອົາຈັດຈານແມ່ນຫຍັງເນາະ ພະຍາຍາມໃຊ້ບ່ວງ ຫຼືວ່າຖົງມືເດີ້ ເພາະວ່າໝາກພ້າວເຮົານີ້ໜຶ້ງແລ້ວເນາະ ທຸກຢ່າງກໍຮ້ອນແລ້ວນະ. ຄັນເຮົາບໍ່ໃຊ້ມືເຮົາຈັບ ຂະໜົມຂອງເຮົາຈະຢູ່ໄດ້ດົນນານບູດເດີ້. ສູດນີ້ນະ ເຮົາເອົາໃສ່ຕູ້ເຢັນນະ ນຸ້ມຂ້າມຄືນເລີຍເດີ້. ນຸ້ມດີຂະໜາດເນາະ ຂະໜົມຖົ່ວແປບສູດນີ້ນະ ສາມາດໃສ່ຕູ້ເຢັນໄດ້ເນາະ ມື້ອື່ນມາກິນຍັງນຸ້ມຄືເກົ່າເນາະ. ອັນນີ້ໝາກອຶເຫັນບໍ່ ສີເຫຼືອງງາມດີຂະໜາດເນາະ ເຮັດຄືກັນ ສຸກລອຍຂຶ້ນມາແລ້ວໃສ່ໄສ້ເນາະ ໃສ່ໄສ້ແລ້ວກໍເອົາບ່ວງຫັ້ນພັບ ພັບແລ້ວກໍກົດ ກົດ ກົດເນາະ ເອົາບ່ວງສົ້ມພັບກົດ ແລ້ວກໍເອົາໃສ່ຈານເນາະ. ເວລາກິນກໍກິນຄູ່ກັນກັບນ້ຳຕານ ໝາກງາ ເກືອນີ້ເນາະ. ຜູ້ໃດມັກຫວານກໍ ຈິ້ມຫຼາຍ ຜູ້ໃດບໍ່ມັກຫວານກໍບໍ່ຈິ້ມກໍໄດ້ເນາະ ເພາະວ່າໂຕແປ້ງມັນກໍມີຄວາມຫວານຂອງມັນມ່ວງ ຂອງໝາກອຶເລັກນ້ອຍແລ້ວຫັ້ນນະ. ມາເບິ່ງເດີວ່າມັນນຸ້ມສ່ຳໃດ. ໃສ່ນ້ຳຕານໝາກງາໜ້ອຍໜຶ່ງເນາະ ໃຫ້ມັນຫອມ. ນີ້ບໍ່ ນຸ້ມເດ້ ຍືດດີເນາະ ນຸ້ມຂະໜາດເລີຍ. ເອົາໃສ່ຕູ້ເຢັນໄວ້ ມື້ອື່ນກໍຍັງນຸ້ມຄືເກົ່າເດີ. ລອງໄປເຮັດເບິ່ງເດີ ນັກຮຽນທຸກຄົນ.